ທ່ານພັນໂທ ຄຳສິງ ພົນປະເສີດ ຮອງຫົວໜ້າເສນາທິການທະຫານນະຄອນຫຼວງວຽງຈັນ, ທ່ານພັນໂທ ຄຳສິງ ພົມມະວົງ ຫົວໜ້າການເມືອງກອງບັນຊາການທະຫານເມືອງສັງທອງ ພ້ອມດ້ວຍຄະນະພັກ, ຄະນະບັນຊາ, ຄູອາຈານ ແລະ ນ້ອງໆນັກຮຽນເຂົ້າຮ່ວມຢ່າງພ້ອມພຽງ. ທົ່ວເມືອງສັງທອງມີໂຮງຮຽນມັດທະຍົມຕອນປາຍ ມ.7 ມີທັງໝົດຫ້າແຫ່ງຄື ໂຮງຮຽນ ມສ ສີທອງ, ໂຮງຮຽນ ມສ ປາກຕອນ, ມສ ນາທຽມ, ມສ ນ້ຳສັງ ແລະ ມສ ສັງໄຊ, ເຊິ່ງມີຈຳນວນນັກຮຽນທັງໝົດ 228 ຄົນ. ການຝຶກອົບຮົມໃນຄັ້ງນີ້ ນັກຮຽນຈະໄດ້ຮຽນຮູ້ທັງໝົດສີ່ວິຊາຮຽນຄື ວິຊາພັນທະປ້ອງກັນຊາດ, ລະບຽບງົດງາມ, ວິຊາສິນລະປະຍຸດ ແລະ ວິຊາຍຸດທະວິທີ, ເຊິ່ງຈະໄດ້ເລີ່ມຈັດຕັ້ງປະຕິບັດ ນັບແຕ່ວັນທີ 26 ຫາ 29 ພຶດສະພາ 2026. ຈຸດປະສົງກໍເພື່ອແນໃສ່ປັບປຸງກຳລັງສຳຮອງ ໃຫ້ມີຄວາມຮັບຮູ້ ແລະ ເຂົ້າໃຈຄວາມໝາຍ ແລະ ຄວາມສຳຄັນຂອງວຽກງານພື້ນຖານປ້ອງກັນຕົວ, ປ້ອງກັນຄວາມສະຫງົບ, ເພື່ອເຮັດໃຫ້ນັກຮຽນໄດ້ປະກອບສ່ວນເຂົ້າໃນວຽກງານປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ມີຄວາມສະຫງົບ ແລະ ປອດໄພ, ເພື່ອເຮັດໃຫ້ນັກຮຽນມີມານະຈິດມັກຮັກວິຊາພື້ນຖານປ້ອງກັນຕົວ, ປ້ອງກັນຄວາມສະຫງົບ, ມັກການອອກແຮງງານ ແລະ ປູກຈິດສຳນຶກ ແນວຄິດໃຫ້ນັກຮຽນແຕ່ລະຄົນມີນ້ຳໃຈຮັກຊາດ, ຮັກບ້ານເກີດເມືອງນອນ. ໃນຕອນທ້າຍຂອງກອງປະຊຸມ, ນັກຮຽນຊັ້ນ ມ.7 ມສ ປາກຕອນ ໄດ້ຕາງໜ້ານັກຮຽນ ມ.7 ພາກລັດ, ພາກເອກະຊົນທົ່ວເມືອງສັງທອງ ຂຶ້ນຮັບຄຳໂອວາດຕັກເຕືອນຈາກຂັ້ນເທິງວ່າ ໜຶ່ງ ຈະນຳເອົາເນື້ອໃນຈິດໃຈໃນການໂອ້ລົມທີ່ເປັນການມອບໝາຍໜ້າທີ່ໃຫ້ເຍົາວະຊົນນັກຮຽນ ເປັນການເຕືອນສະຕິໃນການເຄື່ອນໄຫວເຮັດໜ້າທີ່ການເມືອງໃຫ້ມີປະສິດທິຜົນສູງ ໄປໝູນໃຊ້ໃນຕໍ່ໜ້າ. ສອງ ຈະໝູນໃຊ້ຫຼັກການຮຽນການສອນທີ່ກະຊວງປ້ອງກັນປະເທດ ແລະ ກະຊວງສຶກສາທິການ ແລະ ກິລານັ້ນ ໄປໝູນໃຊ້ເຂົ້າໃນວຽກງານຕົວຈິງ ເມື່ອມີສະພາບເກີດຂຶ້ນ. ສາມ ປະກອບສ່ວນເປັນກຳລັງແຮງຮອບດ້ານໃຫ້ແກ່ອົງການຈັດຕັ້ງພາກລັດ. ສີ່ ມີຄວາມສາມັກຄີພາຍໃນໝູ່ຄະນະ ປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດເຮົາ. ຫ້າ ຈະເອົາໃຈໃສ່ຕໍ່ການຝຶກອົບຮົມ ແລະ ການສິດສອນຂອງຄູສອນການທະຫານ ທີ່ໄດ້ຖ່າຍທອດ ຄົງ. ທ່ານ ເຮນຣິກ ແອນເດີເຊັນ ຜູ້ອຳນວຍການໃຫຍ່ບໍລິສັດເບຍລາວຈຳກັດ ກ່າວວ່າ ໜຶ່ງໃນໂຄງການບຸລິມະສິດທີ່ສະທ້ອນເຖິງຄວາມມຸ່ງໝັ້ນດັ່ງກ່າວຄື ໂຄງການເບຍລາວສານຝັນໃຫ້ນ້ອງ ເຊິ່ງໄດ້ລິເລີ່ມຈັດຕັ້ງປະຕິບັດມາຕັ້ງແຕ່ປີ 2010. ປີນີ້ຖືເປັນປີທີ 15 ທີ່ໂຄງການໄດ້ເປັນກຳລັງສຳຄັນໃນການສົ່ງເສີມການສຶກສາ ແລະ ພັດທະນາຊັບພະຍາກອນມະນຸດຂອງລາວ. ສຳລັບປີ 2026 ນີ້, ບໍລິສັດໄດ້ສືບຕໍ່ມອບທຶນການສຶກສາລວມມູນຄ່າກວ່າ 1.4 ຕື້ກີບ ໃຫ້ແກ່ນັກສຶກສາຈຳນວນ 150 ຄົນທີ່ມີຜົນການຮຽນດີເດັ່ນ ແຕ່ຂາດເຂີນທຶນຮອນໃນສີ່ມະຫາວິທະຍາໄລ ແລະ ສີ່ສະຖາບັນການສຶກສາຫຼັກທົ່ວປະເທດ ເຊັ່ນ ມະຫາວິທະຍາໄລແຫ່ງຊາດ, ມະຫາວິທະຍາໄລສຸພານຸວົງ, ມະຫາວິທະຍາໄລສະຫວັນນະເຂດ ແລະ ມະຫາວິທະຍາໄລຈຳປາສັກ, ວິທະຍາໄລຄູປາກເຊ, ວິທະຍາໄລຄູສະຫວັນນະເຂດ, ສະຖາບັນວິຈິດສິນແຫ່ງຊາດ ແລະ ວິທະຍາໄລເຕັກນິກລາວເຢຍລະມັນ. ນັກສຶກສາທີ່ຜ່ານການຄັດເລືອກ ແລະ ສາມາດຮັກສາຜົນການຮຽນຕາມເງື່ອນໄຂ ຈະໄດ້ຮັບທຶນສະໜັບສະໜູນຈາກໂຄງການເບຍລາວສານຝັນໃຫ້ນ້ອງ ທີ່ກວມເອົາຄ່າທຳນຽມການຮຽນ, ອຸປະກອນການສຶກສາ ແລະ ຄ່າຄອງຊີບຈົນຈົບການສຶກສາ. ຜ່ານໂຄງການເບຍລາວສານຝັນໃຫ້ນ້ອງ, ພວກເຮົາມີຄວາມພາກພູມໃຈທີ່ໄດ້ສືບຕໍ່ຄວາມມຸ່ງໝັ້ນໃນການປະກອບສ່ວນຊ່ວຍເຫຼືອສັງຄົມລາວ, ເຊິ່ງຖືເປັນສ່ວນໜຶ່ງໃນຄວາມຮັບຜິດຊອບຂອງບໍລິສັດ. ພວກເຮົາມີຄວາມເຊື່ອວ່າການສຶກສາແມ່ນຮາກຖານທີ່ແຂງແກ່ນທີ່ສຸດໃນການສ້າງໂອກາດ, ການເສີມສ້າງທ່າແຮງໃຫ້ແກ່ເຍົາວະຊົນ ແລະ ການວາງຮາກຖານເພື່ອອະນາຄົດທີ່ສົດໃສຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ໂຄງການນີ້ໄດ້ຖືກອອກແບບມາເປັນພິເສດເພື່ອສະໜັບສະໜູນນັກສຶກສາທີ່ມີຜົນການຮຽນດີເດັ່ນ ແຕ່ຂາດເຂີນດ້ານທຶນຮອນ, ເພື່ອໃຫ້ພວກເຂົາສາມາດເຂົ້າເຖິງການຮຽນຮູ້ຢ່າງຕໍ່ເນື່ອງ ແລະ ກ້າວຕາມຄວາມຝັນຂອງຕົນເອງໄດ້ຢ່າງໝັ້ນໃຈ. ພວກເຮົາຫວັງວ່າການສະໜັບສະໜູນໃນຄັ້ງນີ້ ຈະເປັນການເປີດປະຕູສູ່ໂອກາດທີ່ດີ ແລະ ສ້າງການປ່ຽນແປງໃນທາງບວກໃຫ້ແກ່ຊີວິດຂອງເຂົາເຈົ້າ. ພ້ອມນັ້ນ, ທ່ານ ສິດທິໄຊ ເກດຕະວົງ ຄະນະອຳນວຍການບໍລິສັດເບຍລາວ ກໍໄດ້ກ່າວວ່າ ເມື່ອບໍລິສັດມີການເຕີບໃຫຍ່ຂະຫຍາຍຕົວ, ມີກຳໄລ ແລະ ເຮັດແນວໃດເພື່ອໃຫ້ກຳໄລຄືນແກ່ສັງຄົມ ແລະ ມີຄວາມຍືນຍົງ. ຕະຫຼອດ 15 ປີທີ່ພວກເຮົາໄດ້ປະຕິບັດມາ ກໍຄືໂຄງການເບຍລາວສານຝັນໃຫ້ນ້ອງ ເປັນອີກໂຄງການໜຶ່ງທີ່ສຳຄັນ ເພື່ອເປັນຂົວຕໍ່ໃຫ້ນ້ອງໆນັກສຶກສາມີໂອກາດໄດ້ຮັບເອົາຄວາມຮູ້ໃໝ່ໆ, ໄດ້ຮ່ຳຮຽນເອົາສິ່ງໃໝ່ໆ ແລະ ໄລຍະ 15 ປີມານີ້ ທາງໂຄງການໄດ້ມອບທຶນການສຶກສາໃນທົ່ວປະເທດ ຈຳນວນ 3,874 ຄົນ. ນັກສຶກສາທີ່ໄດ້ຮັບທຶນຈາກບໍລິສັດ ລ້ວນແຕ່ແມ່ນຄົນເກັ່ງ, ມີສີມື, ມີຄວາມຮູ້ຄວາມສາມາດ ແລະ ມີຄຸນນະພາບອອກໄປຮັບໃຊ້ສັງ ສັງຄົມ. ດັ່ງທີ່ຫຼາຍທ່ານຊາບແລ້ວເນາະ, ບໍລິສັດເບຍລາວກໍເປັນບໍລິສັດໜຶ່ງທີ່ເປັນບໍລິສັດຜະລິດເຄື່ອງດື່ມ ແລະ ຈຳໜ່າຍອັນດັບຕົ້ນໆຂອງ ສປປ ລາວ ແລະ ກຳເນີດເກີດຂຶ້ນມາໃນໄລຍະລະບອບ ສປປ ລາວ ໃກ້ຄຽງກັນຫຼາຍເນາະ. ໃນເມື່ອບໍລິສັດມີການເຕີບໃຫຍ່ຂະຫຍາຍຕົວ, ມີການຈ້າງງານຫຼາຍຂຶ້ນ, ໄດ້ກຳໄລເນາະ, ກຳໄລກໍຄືເຮັດແນວໃດເພື່ອໃຫ້ກຳໄລຫັ້ນມັນຄືນແກ່ສັງຄົມ, ເປັນການ reinvest ອີກເທື່ອໜຶ່ງ, ເພາະວ່າພວກເຮົານີ້ຄຳນຶງເຖິງຫຼາຍແມ່ນເລື່ອງຄວາມຍືນຍົງເນາະ. ໜຶ່ງໃນໂປຣແກຣມທີ່ພວກເຮົາໄດ້ລົງມືປະຕິບັດຢູ່ໄດ້ 15 ປີມາແລ້ວ ກໍແມ່ນໂຄງການໃຫ້ທຶນນັກສຶກສາ ຫຼືວ່າໂຄງການເບຍລາວສານຝັນໃຫ້ນ້ອງເນາະ. ອັນນີ້ແມ່ນເປັນສ່ວນໜຶ່ງທີ່ພວກເຮົາເຫັນວ່າຈະເປັນຂົວຕໍ່ໃຫ້ນ້ອງນັກຮຽນ ເຮັດແນວໃດໃຫ້ພວກເຂົາເຈົ້າຫັ້ນມີໂອກາດໄດ້ຮັບຄວາມຮູ້ອັນໃໝ່ໆເນາະ, ໄດ້ຮຽນເອົາສິ່ງໃໝ່ໆ ແລະ ຜ່ານມາ 15 ປີນີ້ ມີຈຳນວນເຖິງ 3,874 ຄົນທີ່ພວກເຮົາໃຫ້ທຶນການສຶກສາໃນທົ່ວປະເທດນີ້. ແຕ່ທັງນັ້ນທັງນີ້ກໍບໍ່ໝາຍຄວາມວ່າຈະມາຮັບໃຊ້ບໍລິສັດເບຍລາວດອກ, ແຕ່ວ່າຮັບໃຊ້ທົ່ວປະເທດທົ່ວໄປເນາະ, ອາດຈະເປັນອົງການຈັດຕັ້ງຂອງພາກລັດເນາະ, ອາດຈະເຮັດນຳສຳນັກງານອົງການຕ່າງໆ ຫຼືວ່າອົງການຈັດຕັ້ງສາກົນ ແລະ ພວກເຂົາເຈົ້າສ່ວນຫຼາຍແມ່ນເປັນຄົນທີ່ມີສີມື ແລະ ມີຄຸນນະພາບເນາະ. ພ້ອມກັນນັ້ນ ເຂົາເຈົ້າກໍໄດ້ມີການຝຶກຝົນຫຼໍ່ຫຼອມຕົນເອງຢູ່ໃນໂຮງຮຽນ ຫຼື ສະຖານທີ່ສຶກສາຕ່າງໆຫັ້ນ. ພະນັກງານທີ່ໄດ້ທຶນຂອງບໍລິສັດນີ້ ມີແຕ່ຄົນເກັ່ງເນາະ ອອກໄປຮັບໃຊ້ສັງຄົມ. ອັນນີ້ຢາກໃຫ້ເຫັນສັງຄົມວ່າ ສັງຄົມນີ້ເຫັນວ່າເບຍລາວນີ້ໄດ້ທຸ່ມເທ ແລະ ໄດ້ມີການລົງທຶນຫຼາຍໃນຂະແໜງການສຶກສານີ້. ແລະ ອີກອັນໜຶ່ງ ມັນກໍເປັນການຊ່ວຍເຫຼືອ ແລະ ການສະໜັບສະໜູນແນວຄິດ ຫຼືວ່າທິດທາງໃນການພັດທະນາປະເທດຊາດຂອງລັດຖະບານຂອງພວກເຮົາ. ຂໍຂອບໃຈ. ນອກນີ້ ທ່ານນາງ ເບ ແພງສຸພີ ຮອງຜູ້ອຳນວຍການວິທະຍາໄລເຕັກນິກລາວເຢຍລະມັນ ໃຫ້ຮູ້ວ່າ ໂຄງການເບຍລາວສານຝັນໃຫ້ນ້ອງປີທີ 15 ກໍເປັນອີກໂຄງການໜຶ່ງທີ່ສຳຄັນໃນການສົ່ງເສີມໃຫ້ນັກສຶກສາໃນຂົງເຂດຕ່າງໆ ໄດ້ເຂົ້າເຖິງທຶນການສຶກສາ, ໂດຍສະເພາະແມ່ນນັກສຶກສາທີ່ມີຄວາມດຸໝັ່ນ, ຮຽນເກັ່ງ, ມີຄວາມຮູ້ຄວາມສາມາດ, ແຕ່ຍັງຂາດເຂີນທຶນການສຶກສາ. ສຳລັບໃນຂົງເຂດອາຊີວະສຶກສາ ແມ່ນໄດ້ຮັບທຶນການສຶກສາປີນີ້ເປັນປີທີ 3 ເຊິ່ງມີຈຳນວນເກົ້າຄົນ, ແຕ່ລະຄົນລ້ວນເປັນນັກສຶກສາທີ່ມີຄວາມຮູ້ຄວາມສາມາດ ແລະ ຈະກາຍເປັນຊ່າງທີ່ດີໄດ້ໃນອະນາຄົດ. ສະບາຍດີເນາະ, ຂ້າພະເຈົ້າຊື່ ເບ ແພງສຸພີ ເປັນຮອງຜູ້ອຳນວຍການວິທະຍາໄລເຕັກນິກລາວເຢຍລະມັນ. ເຈົ້າ, ຖືວ່າມື້ນີ້ມາຮ່ວມໂຄງການ, ຖືວ່າຮ່ວມພິທີຮັບທຶນເນາະ ຂອງໂຄງການສານຝັນໃຫ້ນ້ອງ ປີທີ 15 ເຊິ່ງວ່າເອີ້ນວ່າໂຄງການນີ້ກໍເປັນໂຄງການໜຶ່ງທີ່ສຳຄັນເນາະ ທີ່ເອີ້ນວ່າເປັນການສົ່ງເສີມໃຫ້ນັກສຶກສາໃນຂົງເຂດຕ່າງໆ ໄດ້ເຂົ້າເຖິງ ເອີ້ນວ່າທຶນການສຶກສາ, ເຊິ່ງວ່າມັນກໍເປັນໂອກາດອັນດີທີ່ວ່າໃຫ້ນັກສຶກສາ ໂດຍສະເພາະນັກສຶກສາທີ່ເອີ້ນວ່າມີຄວາມດຸໝັ່ນ, ຮຽນເກັ່ງ, ມີຄວາມຮູ້ຄວາມສາມາດ, ແຕ່ຍັງເອີ້ນວ່າຍັງຂາດ ຫຼືວ່າທຶນໃນການເຂົ້າເຖິງການສຶກສານີ້ຍັງບໍ່ທັນພຽງພໍເນາະ. ຖືວ່າມັນກໍເປັນໂອກາດອັນດີທີ່ນ້ອງໆໄດ້ຮັບທຶນໃນຕົວນີ້ ເພື່ອມາເອີ້ນວ່າມາເຕີມເຕັມ ຫຼືວ່າມາສານຝັນໃຫ້ເຂົາເຈົ້າໃນການເຮັດກິດຈະກຳ ຫຼືວ່າໃນການຮຽນຂອງເຂົາເຈົ້າໃຫ້ມັນໄປເຖິງຝັນເນາະ. ກໍຄືແນວນັ້ນ. ສຳລັບວ່າຢູ່ໃນຂົງເຂດຂອງອາຊີວະສຶກສາເນາະ, ໃນເບື້ອງຂອງອາຊີວະກໍຄືການຝຶກອົບຮົມວິຊາຊີບ. ສຳລັບພວກເຮົາແລ້ວໃນປີນີ້ກໍຖືວ່າພວກເຮົາໄດ້ຮັບທຶນການສຶກສາເປັນປີທີ 3 ເຊິ່ງວ່ານັກສຶກສາຢູ່ໃນສົກນີ້ ພວກເຮົາກໍມີຢູ່ເກົ້ານ້ອງເນາະ ທີ່ໄດ້ຮັບທຶນ. ກໍຖືວ່າທັງໝົດນ້ອງໆຫັ້ນກໍຖືວ່າລ້ວນແຕ່ເປັນນັກສຶກສາທີ່ມີຄວາມຮູ້ຄວາມສາມາດ ແລ້ວກໍເອີ້ນວ່າສາມາດເປັນຊ່າງທີ່ດີໄດ້ໃນອະນາຄົດ. ເຊິ່ງວ່າຢູ່ໃນທຶນກໍຄືວ່າມັນເປັນເກນອັນໜຶ່ງທີ່ເຮັດໃຫ້ນ້ອງໆໄດ້ມີຄວາມບຸກບືນຫຼາຍຂຶ້ນ. ໝາຍຄວາມວ່າເກນຂອງໂຄງການກໍຄືນັກສຶກສາທຸກຄົນຕ້ອງໄດ້ຄະແນນ GPA ສະເລ່ຍ 2.8 ຂຶ້ນໄປ. ສະນັ້ນແລ້ວມັນກໍເປັນອັນໜຶ່ງທີ່ເຮັດໃຫ້ເຂົາເຈົ້າຕ້ອງໄດ້ບຸກບືນກວ່ານັກສຶກສາທົ່ວໄປ ເພື່ອເຮັດແນວໃດໃຫ້ຮັກສາທຶນນັ້ນໄດ້ຕະຫຼອດແຕ່ປີທຳອິດຈົນຮອດຕອນເຂົາເຈົ້າຈົບ. ເຈົ້າ, ແລ້ວກໍຫວັງວ່າທຶນການສຶກສາຄັ້ງນີ້ຈະສືບຕໍ່ໃຫ້ກັບນັກສຶກສາຂອງພວກເຮົາເນາະ. ປີນີ້ໄດ້ເກົ້າທຶນ, ປີໜ້າເພິ່ນອາດໃຈດີ ເພິ່ນຈະໃຫ້ຫຼາຍຂຶ້ນກວ່ານີ້ກໍໄດ້. ກໍຂອບໃຈລ່ວງໜ້າເນາະ ສຳລັບທຶນດີໆໃນການໃຫ້ນັກສຶກສາຂອງພວກເຮົາ ເພື່ອເຮັດໃຫ້ເຂົາເຈົ້າໄດ້ຕາມຝັນຂອງຕົວເອງໃຫ້ມີຜົນສຳເລັດ. ເຈົ້າ, ຂໍຂອບໃຈ. ແລະ ທ້າວ ຄຳເສົາ ສີພະເກດ ນັກສຶກສາຈາກສະຖາບັນວິຈິດສິນແຫ່ງຊາດ ກໍໄດ້ໃຫ້ສຳພາດວ່າ ທຶນການສຶກສານີ້ບໍ່ພຽງແຕ່ເປັນໂອກາດໃນດ້ານການສຶກສາເທົ່ານັ້ນ, ແຕ່ຍັງເປັນແຮງຜັກດັນໜຶ່ງທີ່ເຮັດໃຫ້ຢາກພັດທະນາຕົນເອງໃນດ້ານທັກສະຕ່າງໆ. ສຳລັບນ້ອງເອງທີ່ໄດ້ທຶນການສຶກສາມາຈາກໂຄງການເບຍລາວສານຝັນໃຫ້ນ້ອງຄັ້ງນີ້ ແມ່ນໄດ້ເອົາໄປໝູນໃຊ້ໃນການຂຽນບົດນິພົນ ແລະ ສາມາດແບ່ງເບົາຄ່າໃຊ້ຈ່າຍໄດ້ຫຼາຍພໍສົມຄວນ. ໂດຍ ສະບາຍດີ ນ້ອງເອງຊື່ທ້າວ ຄຳເສົາ ສີພະເກດ ໂດຍ ກຳລັງສຶກສາຢູ່ສະຖາບັນວິຈິດສິນແຫ່ງຊາດ ຕອນນີ້ຮຽນຢູ່ປີ 5 ໂດຍ ສຳລັບນ້ອງແລ້ວທຶນ ນ້ອງກະຮູ້ຢູ່ແລ້ວວ່າມີທຶນສຳລັບສົ່ງເສີມນັກສຶກສາຊີ້ນະ ຜູ້ທີ່ດ້ອຍໂອກາດຊີ້ ນ້ອງກະເລີຍຕັ້ງໃຈບຸກບືນ. ນ້ອງຄິດວ່າສຳລັບທຶນການສຶກສາທຶນນີ້ບໍ່ພຽງແຕ່ແບບເປັນທຶນ ຫຼືວ່າໂອກາດທາງດ້ານການສຶກສາ, ແຕ່ເປັນແຮງຜັກດັນໜຶ່ງທີ່ເຮັດໃຫ້ນ້ອງຢາກພັດທະນາຕົນເອງທາງດ້ານທັກສະ ແລະກະສີມືຕ່າງໆ ເພື່ອຫວັງວ່າອະນາຄົດຈະເປັນສ່ວນໜຶ່ງຂອງອົງກອນເບຍລາວເຮົານີ້. ໂດຍ ສຳລັບນ້ອງແລ້ວກະປີນີ້ກະເປັນປີສຸດທ້າຍເນາະ, ນ້ອງກະໄດ້ທຶນມາຈາກອັນເບຍລາວ, ນ້ອງກະເອົາໄປໝູນໃຊ້ໃນການເຮັດບົດນິພົນຂອງນ້ອງ ໂດຍ ກະແບ່ງເບົາໄດ້ເປັນສ່ວນຫຼາຍເລີຍແຫຼະ. ໂດຍ ກະກ່ອນອື່ນໝົດກະເຮົາຕ້ອງມີຄວາມຫວັງກ່ອນວ່າ ເງິນ. ໃນວັນທີ 25 ພຶດສະພາ 2026 ກະຊວງການເງິນໄດ້ຈັດຊຸດຝຶກອົບຮົມກ່ຽວກັບວຽກງານຄຸ້ມຄອງການປ່ຽນແປງໃນຫົວຂໍ້ ການວິເຄາະຜົນກະທົບຂອງການປ່ຽນແປງ, ການຄຸ້ມຄອງຕົວແທນການປ່ຽນແປງ ແລະ ການປະເມີນຄວາມພ້ອມ ເພື່ອຮອງຮັບການຈັດຕັ້ງປະຕິບັດລະບົບລວມສູນການຄຸ້ມຄອງຂໍ້ມູນຂ່າວສານການເງິນ ໂດຍການສະໜັບສະໜູນຂອງໂຄງການປັບປຸງການຄຸ້ມຄອງການເງິນແຫ່ງລັດໄລຍະ 3 ໂດຍການເປັນປະທານຂອງປະລິນຍາເອກ ນິດຖາ ບຸບຜາ ຮອງຫົວໜ້າກົມຈັດຕັ້ງກະຊວງການເງິນ, ມີຄະນະທີມງານຈາກທະນາຄານໂລກ, ໜ່ວຍງານຈັດຕັ້ງປະຕິບັດໂຄງການ, ພ້ອມດ້ວຍວິທະຍາກອນຈາກບໍລິສັດເຕັກໂນເບຣນ ແລະ ນັກສຳມະນາກອນຈາກບັນດາກົມອ້ອມຂ້າງກະຊວງການເງິນເຂົ້າຮ່ວມ. ຊຸດຝຶກອົບຮົມຄັ້ງນີ້ແມ່ນກຽມພ້ອມເພື່ອດຳເນີນການປະຕິຮູບການຄຸ້ມຄອງການເງິນແຫ່ງລັດໃຫ້ທັນສະໄໝ, ໂດຍສະເພາະລະບົບລວມສູນການຄຸ້ມຄອງຂໍ້ມູນຂ່າວສານການເງິນ, ເພື່ອເຮັດໃຫ້ຂະແໜງການເງິນເກັບກຳຂໍ້ມູນທີ່ລະອຽດ, ໂປ່ງໃສ, ຄົບຖ້ວນ ຕາມມາດຕະຖານສາກົນ, ສາມາດທຽບກັນໄດ້ ແລະ ຮັບໃຊ້ໃນການວິເຄາະຖານະການເງິນຂອງພາກລັດ, ສຳລັບການກຳນົດນະໂຍບາຍການເງິນ ແລະ ການແກ້ໄຂບັນຫາການເງິນທີ່ສອດຄ່ອງກັບສະພາວະຕົວຈິງ, ມີຄວາມຍຸຕິທຳ ແລະ ສາມາດຕອບສະໜອງໄດ້ທິດທາງນະໂຍບາຍລວມຂອງລັດຖະບານທີ່ໄດ້ກຳນົດໄວ້ໃນແຜນພັດທະນາເສດຖະກິດສັງຄົມແຫ່ງຊາດເປັນແຕ່ລະໄລຍະ. ປັດຈຸບັນຄະນະຊ່ຽວຊານໄດ້ຄົ້ນຄວ້າ ແລະ ສຶກສາຂໍ້ມູນເພື່ອພັດທະນາແຜນຍຸດທະສາດວຽກງານຄຸ້ມຄອງການປ່ຽນແປງ ແລະ ສ້າງແຜນການຝຶກອົບຮົມເພື່ອສ້າງຄວາມເຂົ້າໃຈ ແລະ ສ້າງຄວາມເຂັ້ມແຂງວຽກງານຄຸ້ມຄອງການປ່ຽນແປງ ແລະ ກະກຽມຄວາມພ້ອມໃນການຈັດຕັ້ງປະຕິບັດລະບົບລວມສູນການຄຸ້ມຄອງຂໍ້ມູນຂ່າວສານການເງິນ, ເຮັດໃຫ້ວຽກງານດັ່ງກ່າວ ສອດຄ່ອງ ແລະ ເຊື່ອມໂຍງເຂົ້າສູ່ລະບົບລວມສູນການຄຸ້ມຄອງຂໍ້ມູນຂ່າວສານການເງິນໃຫ້ສຳເລັດຕາມເປົ້າໝາຍ ແລະ ແຜນທີ່ກຳນົດໄວ້. ສະນັ້ນ, ເພື່ອເປັນການຊອກຫາແນວທາງ, ຊ່ອງທາງ, ວິທີການ ແລະ ເຕັກນິກຕ່າງໆ ເພື່ອໂຄສະນາເຜີຍແຜ່, ໃຫ້ຂໍ້ມູນ, ຄວາມຮູ້, ຄວາມເຂົ້າໃຈ ແລະ ສ້າງການຍອມຮັບໃຫ້ແຕ່ລະພາກສ່ວນ ກໍຄືຫົວໜ່ວຍງົບປະມານ ໃນການເລືອກທີ່ຈະຊົມໃຊ້ຜະລິດຕະພັນ ຫຼື ບໍລິການຂອງລະບົບ. ຊຸດຝຶກອົບຮົມໃນຄັ້ງນີ້ຈະໄດ້ຝຶກ ແລະ ແລກປ່ຽນກ່ຽວກັບ 18 ໂມດູນ. ໃນນັ້ນ, ນັກສຳມະນາກອນຈະໄດ້ແລກປ່ຽນຄວາມຄິດເຫັນຮ່ວມກັນ ແລະ ເຮັດກິດຈະກຳທີ່ຕິດພັນກັບບັນດາຫົວຂໍ້ເຊັ່ນ ການວິເຄາະຜົນກະທົບຂອງການປ່ຽນແປງ, ການຝຶກຊ້ອມຈັດໝວດພາກສ່ວນກ່ຽວຂ້ອງ, ການວິເຄາະຜົນກະທົບຕາມຂະບວນການ, ການຄາດຄະເນ ແລະ ແກ້ໄຂຄວາມກັງວົນ, ການແນະນຳເຄືອຂ່າຍຕົວແທນການປ່ຽນແປງ, ທັກສະການສະໜັບສະໜູນເພື່ອນຮ່ວມງານ, ການສ້າງແຜນການດຳເນີນງານໃນທ້ອງຖິ່ນ. ພິທີດັ່ງກ່າວໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມານີ້ ໂດຍການເຂົ້າຮ່ວມຂອງທ່ານ ອຸດົມໄຊ ລັດຕະນະເຮືອງສີ ຮອງປະທານຄະນະກຳມະການປົກຄອງເມືອງໄຊບົວທອງ, ມີບັນດາທ່ານຫົວໜ້າຄະນະຫ້ອງການສາທາລະນະສຸກເມືອງ, ພະນັກງານແພດໝໍ ແລະ ອາສາສະໝັກບ້ານເປົ້າໝາຍເຂົ້າຮ່ວມ. ອຸປະກອນທີ່ນຳມາມອບໃນຄັ້ງນີ້ປະກອບມີລົດຖີບ 31 ຄັນ, ກະເປົາ 70 ໜ່ວຍ, ເສື້ອແຈັກເກັດ 70 ໂຕ, ເສື້ອໂປໂລ 70 ໂຕ, ໄມ້ແທກລວງສູງ 13 ຊຸດ, ລວງນອນ 13 ຊຸດ, ຖົງໃສ່ 13 ໜ່ວຍ, ຊິງອໍໂຕເມຕິກເຊກາ 13 ໜ່ວຍ, ລວມມູນຄ່າທັງໝົດ 400 ລ້ານກວ່າກີບ, ເປັນກຽດມອບໂດຍທ່ານ ຈີລະສັກ ແພງດວງເດດ ຮັກສາການຜູ້ປະສານງານອົງການສຸພານິມິດແຂວງຄຳມ່ວນ, ຕາງໜ້າຮັບໂດຍທ່ານ ອຸດົມໄຊ ລັດຕະນະເຮືອງສີ ຮອງປະທານຄະນະກຳມະການປົກຄອງເມືອງ. ຈຸດປະສົງໃນການມອບເຄື່ອງໃນຄັ້ງນີ້ ກໍເພື່ອຊຸກຍູ້ອາສາສະໝັກບ້ານລົງຈັດຕັ້ງປະຕິບັດກິດຈະກຳຢູ່ຂັ້ນບ້ານ ເປັນຕົ້ນ ການຂຶ້ນຢ້ຽມຢາມຄອບຄົວ ເພື່ອໃຫ້ຄຳປຶກສາກຸ່ມເປົ້າໝາຍ ເປັນຕົ້ນແມ່ນແມ່ຍິງຖືພາ ແລະ ຜູ້ມີລູກນ້ອຍລຸ່ມ 2 ປີລົງມາ ແລະ ນຳເຂົ້າໃນວຽກງານສາທາ, ການຕິດຕາມສຸຂະພາບເດັກລຸ່ມ 5 ປີ ໃນ 13 ບ້ານເປົ້າໝາຍຄື ບ້ານຜາໂຄ້ງ, ບ້ານນາຂາມ, ບ້ານຕໍ່ເຮືອ, ບ້ານຜາຊ່ອງ, ບ້ານແກ້ງຈອນ, ບ້ານນາປ່າຂ່າ, ບ້ານສົມບູນ, ບ້ານໂພນນາດີ, ບ້ານໂພນສະຫວັນ, ບ້ານປາກະສະ, ບ້ານກະແສ, ບ້ານກຸດນ້ຳໃສ ແລະ ບ້ານທ່າກົກແຄນ. ເຈົ້າ ທ່ານຜູ້ຊົມ ປິດທ້າຍຂ່າວທ່ຽງໃນມື້ນີ້ ຈະພາທ່ານຜູ້ຊົມໄປຕິດຕາມບັນດານ້ຳໃຈຈາກຫຼາຍພາກສ່ວນ ໃນການມອບຊຸກຍູ້ສະໜັບສະໜູນໃຫ້ບັນດາທີມງານທີ່ຄົ້ນຫາບັນດາເຈັດຄົນທີ່ຕິດຢູ່ພາຍໃນຖ້ຳແຂວງໄຊສົມບູນ. ໂດຍລ່າສຸດນີ້ ຫຼາຍພາກສ່ວນກໍໄດ້ມີການສະໜັບສະໜູນມອບເຄື່ອງອຸປະໂພກບໍລິໂພກໃຫ້ກັບທີມງານທີ່ມາຊ່ວຍຄົ້ນຫາເຈັດຄົນທີ່ຕິດຢູ່ໃນຖ້ຳເມືອງລ່ອງແຈ້ງ ແຂວງໄຊສົມບູນ. ຈາກເຫດການທີ່ປະຊາຊົນຈຳນວນເຈັດຄົນຢູ່ບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ ໄປຊອກຫາຢູ່ຫາກິນຕາມວິຖີຊີວິດຂອງຊາວຊົນນະບົດທີ່ຕິດພັນກັບທຳມະຊາດ. ໃນນັ້ນ ເຫດການທີ່ບໍ່ຄາດຄິດກໍເກີດຂຶ້ນກັບພວກເຂົາເຈົ້າ, ເນື່ອງຈາກວ່າໃນວັນທີ 30 ພຶດສະພາ 2026 ນີ້ ທັງເຈັດຄົນໄດ້ເຂົ້າໄປຊອກຫາກິນໃນຖ້ຳ, ຊຶ່ງເປັນຖ້ຳທີ່ເລິກ ແລະ ແຄບ, ບວກກັບສະພາບດິນຟ້າອາກາດທີ່ບໍ່ເອື້ອອຳນວຍ, ໂດຍມີຝົນຕົກລົງມາຢ່າງບໍ່ຂາດສາຍ, ເຮັດໃຫ້ບໍລິເວນປາກຖ້ຳ ແລະ ຮູຖ້ຳມີນ້ຳອັ່ງນອງ, ຈຶ່ງເປັນສາເຫດເຮັດໃຫ້ເຈັດຄົນບໍ່ສາມາດອອກຈາກຖ້ຳໄດ້. ມາຮອດປັດຈຸບັນ, ການຈັດຕັ້ງພາກລັດຂັ້ນແຂວງ, ຂັ້ນເມືອງ, ຕາແສງ ແລະ ໜ່ວຍງານກູ້ໄພຂອງລາວ ແລະ ໄທ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ຍັງໄດ້ສືບຕໍ່ເລັ່ງໃຫ້ການຊ່ວຍເຫຼືອປະຊາຊົນຈຳນວນເຈັດຄົນທີ່ຕິດຄ້າງຢູ່ປ່ອງຖ້ຳຫີນຜາ. ແຕ່ການປະຕິບັດວຽກງານຕົວຈິງນັ້ນ ຍັງພົບອຸປະສັກຫຼາຍຢ່າງທີ່ຕ້ອງໄດ້ລະມັດລະວັງ ແລະ ເຮັດວຽກແຂ່ງກັບເວລາ, ຍ້ອນສະພາບຝົນຕົກຍັງສືບຕໍ່ຕົກຢ່າງຕໍ່ເນື່ອງ, ເຮັດໃຫ້ລະດັບນ້ຳໃນຖ້ຳເພີ່ມສູງຂຶ້ນ. ປັດຈຸບັນແມ່ນໄດ້ມີຫຼາຍພາກສ່ວນໃຫ້ການສະໜັບສະໜູນ ດ້ວຍການມອບເຄື່ອງຊ່ວຍເຫຼືອ, ໂດຍສະເພາະແມ່ນຈາກບຸກຄົນ, ພາກສ່ວນບໍລິສັດ, ທັງພາກລັດ ແລະ ເອກະຊົນ. ສຳລັບເຄື່ອງທີ່ນຳມາຊ່ວຍເຫຼືອໃນຄັ້ງນີ້ ສ່ວນຫຼາຍແມ່ນຈະເປັນປະເພດເຄື່ອງອຸປະໂພກບໍລິໂພກ, ເປັນຕົ້ນແມ່ນນ້ຳດື່ມ, ອາຫານແຫ້ງ ແລະ ເຄື່ອງມືອຸປະກອນການແພດຕ່າງໆ. ນອກຈາກນັ້ນ ຍັງມີທີມງານອາສາສະໝັກແມ່ຄົວເຂົ້າມາຊ່ວຍໃນການປຸງແຕ່ງອາຫານໃຫ້ກັບທີມງານທີ່ເຂົ້າມາຊ່ວຍເຫຼືອຕື່ມອີກ. ເຖິງຢ່າງໃດກໍຕາມ, ພວກເຮົາຂໍເປັນກຳລັງໃຈໃຫ້ກັບທຸກພາກສ່ວນທີ່ກຳລັງປະຕິບັດໜ້າທີ່ຊ່ວຍເຫຼືອຜູ້ປະສົບໄພ. ຂໍໃຫ້ພາລະກິດປະສົບຜົນສຳເລັດໃນໄວໆ ແລະ ຂໍໃຫ້ທຸກທ່ານປອດໄພ. ສ່ວນຄວາມຄືບໜ້າເປັນ ກົມຄຸ້ມຄອງບັນຊີ ກະຊວງການເງິນ ໄດ້ຈັດກອງປະຊຸມເຜີຍແຜ່ກົດໝາຍວ່າດ້ວຍບັນຊີ ແລະ ທາບທາມຮ່າງດຳລັດວ່າດ້ວຍການປັບໃໝ ແລະ ມາດຕະການອື່ນຕໍ່ຜູ້ລະເມີດກົດໝາຍ ແລະ ລະບຽບກ່ຽວກັບການບັນຊີ ແລະ ການກວດສອບອິດສະຫຼະ ໂດຍການເປັນປະທານຂອງທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ, ມີທ່ານ ອຸດອນ ທຳມະວົງສາ ຫົວໜ້າກົມຄຸ້ມຄອງການບັນຊີ, ທ່ານຮອງຫົວໜ້າພະແນກການເງິນນະຄອນຫຼວງວຽງຈັນ, ມີຜູ້ຕາງໜ້າຈາກບັນດາກົມກອງອ້ອມຂ້າງກະຊວງ, ຫົວໜ້າຫ້ອງການການເງິນເມືອງ ແລະ ສະພາປະຊາຊົນນະຄອນຫຼວງເຂົ້າຮ່ວມ. ໃນກອງປະຊຸມ, ທ່ານ ພູວົງ ກິດຕະວົງ ປະທານກອງປະຊຸມໄດ້ກ່າວວ່າ ເພື່ອເປັນການສືບຕໍ່ຄົ້ນຄວ້າປັບປຸງຮ່າງດຳລັດວ່າດ້ວຍການປັບໃໝ ແລະ ມາດຕະການຕໍ່ຜູ້ລະເມີດກົດໝາຍ ແລະ ລະບຽບການກ່ຽວກັບການບັນຊີ ແລະ ການກວດສອບອິດສະຫຼະໃຫ້ມີເນື້ອໃນຄົບຖ້ວນ, ສອດຄ່ອງກັບການຈັດຕັ້ງປະຕິບັດຕົວຈິງ, ເຮັດໃຫ້ວຽກງານການບັນຊີຫັນເຂົ້າສູ່ການຄຸ້ມຄອງບົນພື້ນຖານຕາມກົດໝາຍ, ລະບຽບການກຳນົດອອກໃນແຕ່ລະໄລຍະ, ຮັບປະກັນການຈັດຕັ້ງປະຕິບັດວຽກງານບັນຊີ ແລະ ການກວດສອບອິດສະຫຼະ ມີຄວາມໂປ່ງໃສ, ຖືກຕ້ອງ, ຄົບຖ້ວນ ແລະ ທັນກຳນົດເວລາ, ທັງເປັນເຄື່ອງມືໃນການຄຸ້ມຄອງການເງິນ ແລະ ຊຸກຍູ້ການຖືບັນຊີຖືກຕ້ອງຕາມລະບຽບກົດໝາຍຢ່າງເຂັ້ມງວດ. ໃນໂອກາດນີ້, ທ່ານ ອຸດອນ ທຳມະວົງສາ ຫົວໜ້າກົມຄຸ້ມຄອງການບັນຊີ ໄດ້ໃຫ້ຮູ້ວ່າ ຈຸດປະສົງໃນການເຜີຍແຜ່ກົດໝາຍ ແລະ ທາບທາມດຳລັດວ່າດ້ວຍດັ່ງກ່າວ ເພື່ອຜັນຂະຫຍາຍກົດໝາຍວ່າດ້ວຍການບັນຊີສະບັບປັບປຸງ ສະບັບເລກທີ 46/ສພຊ ລົງວັນທີ 20 ພະຈິກ 2023 ແລະ ກົດໝາຍວ່າດ້ວຍການກວດສອບອິດສະຫຼະສະບັບປັບປຸງ ສະບັບເລກທີ 73/ສພຊ ລົງວັນທີ 11 ທັນວາ 2024 ເຮັດໃຫ້ການຄຸ້ມຄອງວຽກງານການບັນຊີມີຄວາມຮັດກຸມ ແລະ ທັງເປັນເຄື່ອງມືໃນການຄຸ້ມຄອງຕິດຕາມກວດກາການຖືບັນຊີຂອງບັນດາຫົວໜ່ວຍຖືບັນຊີ ແລະ ການລະດົມບັນດາວິສາຫະກິດບັນຊີ ແລະ ວິສາຫະກິດກວດສອບໃຫ້ເຄື່ອນໄຫວຖືກຕ້ອງຕາມກົດໝາຍຢ່າງເຄັ່ງຄັດ, ໂປ່ງໃສ ແລະ ສອດຄ່ອງກັບມາດຕະຖານວິຊາຊີບດ້ານການບັນຊີ ແລະ ການກວດສອບ ກຳນົດອອກແຕ່ລະໄລຍະ, ເຊິ່ງເປັນປະໂຫຍດສຳຄັນໃຫ້ແກ່ການຕິດຕາມກວດກາ ແລະ ປະເມີນຜົນການຈັດຕັ້ງປະຕິບັດແຜນງົບປະມານແຫ່ງລັດຢ່າງມີປະສິດທິພາບ. ໃນກອງປະຊຸມໄດ້ລົງເລິກຄົ້ນຄວ້າປະກອບຄຳເຫັນຢ່າງກົງໄປກົງມາຕໍ່ຮ່າງດຳລັດດັ່ງກ່າວ ເພື່ອປັບປຸງໃນຮ່າງດຳລັດສະບັບດັ່ງກ່າວໃຫ້ມີເນື້ອໃນ ແລະ ຄົບຖ້ວນສົມບູນ, ຍົກບັນຫາຄວາມເປັນຈິງທີ່ເກີດຂຶ້ນ ຫຼື ບັນຫາທີ່ພົບເຫັນຢູ່ຂັ້ນທ້ອງຖິ່ນ, ລວມທັງຂໍ້ສະດວກ, ຂໍ້ຫຍຸ້ງຍາກໃນການຈັດຕັ້ງປະຕິບັດມາດຕະການປັບໃໝຕ່າງໆໃນໄລຍະຜ່ານມາ, ເພື່ອສະເໜີຄະນະຮັບຜິດຊອບນຳໄປສັງລວມເປັນຂໍ້ມູນ ແລະ ເປັນບ່ອນອີງໃນການປັບປຸງຮ່າງດຳລັດດັ່ງກ່າວ ໃຫ້ມີເນື້ອໃນຄົບຖ້ວນສົມບູນ, ຍົກບັນຫາຄວາມເປັນຈິງທີ່ເກີດຂຶ້ນ ຫຼື ບັນຫາທີ່ພົບເຫັນຢູ່ຂັ້ນທ້ອງຖິ່ນ, ລວມທັງຂໍ້ສະດວກ, ຂໍ້ຫຍຸ້ງຍາກໃນການຈັດຕັ້ງປະຕິບັດມາດຕະການປັບໃໝຕ່າງໆໃນໄລຍະຜ່ານມາ, ເພື່ອສະເໜີຄະນະຮັບຜິດຊອບນຳໄປສັງລວມເປັນຂໍ້ມູນ ແລະ ເປັນບ່ອນອີງໃນການປັບປຸງຮ່າງດຳລັດດັ່ງກ່າວ. ກອງປະຊຸມຄົບຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ນະຄອນຫຼວງຈັນ ຄັ້ງທີ 3 ສະໄໝທີ 9 ໄດ້ມີຂຶ້ນໃນວັນທີ 27 ພຶດສະພາ 2026 ຢູ່ທີ່ຫ້ອງວ່າການນະຄອນຫຼວງຈັນ, ໂດຍການເປັນປະທານຂອງທ່ານ ຫຸມແພງ ສີສົມບັດ ເລຂາຄະນະບໍລິຫານງານຊາວໜຸ່ມນະຄອນຫຼວງຈັນ, ມີຄະນະບໍລິຫານງານຊາວໜຸ່ມ ພ້ອມດ້ວຍສະມາຊິກຊາວໜຸ່ມ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ທ່ານນາງ ລັດດາພອນ ປອນສາຍຄຳ ຮອງເລຂາຄະນະບໍລິຫານງານຊາວໜຸ່ມນະຄອນຫຼວງຈັນ ໄດ້ຂຶ້ນຜ່ານບົດສະຫຼຸບການເຄື່ອນໄຫວວຽກງານຊາວໜຸ່ມເຍົາວະຊົນປະຈຳປີ 2025 ແລະ ທິດທາງແຜນການປີ 2026 ໃຫ້ຮູ້ວ່າ ໃນໜຶ່ງປີຜ່ານມາ, ຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວນະຄອນຫຼວງຈັນ ໄດ້ອອກແຮງສ້າງຂະບວນການຕ້ອນຮັບວັນສຳຄັນຂອງຊາດຂອງພັກ, ປະກອບສ່ວນສ້າງສາ ແລະ ພັດທະນານະຄອນຫຼວງຈັນ ພາຍໃຕ້ການນຳພາຊີ້ນຳໂດຍກົງ ແລະ ຮອບດ້ານຈາກຄະນະປະຈຳພັກນະຄອນຫຼວງຈັນ, ສູນກາງຊາວໜຸ່ມປະຊາຊົນປະຕິວັດລາວ, ເຮັດໃຫ້ຄະນະບໍລິຫານງານຊາວໜຸ່ມ, ຄະນະຊາວໜຸ່ມທົ່ວນະຄອນຫຼວງຈັນ ມີຄວາມສາມັກຄີເປັນເອກະພາບໃນລະດັບສູງ ໃນການຈັດຕັ້ງຜັນຂະຫຍາຍແນວທາງນະໂຍບາຍຂອງພັກລັດ, ເຮັດສຳເລັດການດຳເນີນກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວນະຄອນຫຼວງຈັນຄັ້ງທີ 9 ແລະ ກອງປະຊຸມໃຫຍ່ຊາວໜຸ່ມຂອງຕົນ, ສືບຕໍ່ສ້າງຂະບວນການແຂ່ງຂັນສ້າງຜົນງານຄຳນັບຮັບຕ້ອນກອງປະຊຸມໃຫຍ່ຂອງພັກແຕ່ລະຂັ້ນ ແລະ ເສີມຂະຫຍາຍຄວາມສາມັກຄີພາຍໃນພາຍນອກ, ຕັ້ງໜ້າຜັນຂະຫຍາຍເຂົ້າສູ່ຂະບວນການເປັນແຜນວຽກງານຕົວຈິງ. ເຖິງວ່າສະພາບແວດລ້ອມ ແລະ ສະພາບການຂອງສາກົນມີຄວາມຜັນແປຢ່າງສັບສົນ, ເປັນຕົ້ນ ໄພພິບັດທາງທຳມະຊາດ, ເສດຖະກິດມີການປ່ຽນແປງ, ສິນຄ້າລາຄາແພງ, ຄ່າຄອງຊີບສູງຂຶ້ນ, ຊາວໜຸ່ມໄວໜຸ່ມຫຼັ່ງໄຫຼໄປຂາຍແຮງງານຢູ່ຕ່າງປະເທດ, ປາກົດການຫຍໍ້ທໍ້ຍັງເກີດຂຶ້ນ, ສົ່ງຜົນກະທົບຕໍ່ສັງຄົມ ແລະ ການພັດທະນາຊາວໜຸ່ມເຍົາວະຊົນນະຄອນຫຼວງຈັນ. ແຕ່ຄະນະບໍລິຫານງານຊາວໜຸ່ມທົ່ວນະຄອນຫຼວງຈັນ ພ້ອມກັນສູ້ຊົນຜ່ານຜ່າ ແລະ ຍາດໄດ້ຜົນງານພົ້ນເດັ່ນໃນຫຼາຍໆດ້ານ, ເປັນຕົ້ນໄດ້ຈັດຕັ້ງຂະບວນການກິດຈະກຳລົງໂຄສະນາຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້, ຜົນຮ້າຍຂອງຢາເສບຕິດ, ຂັບຂີ່ປອດໄພ, ຈັດຕັ້ງນຳພາສະມາຊິກຊາວໜຸ່ມເຍົາວະຊົນ ໄວໜຸ່ມ ທັດສະນະສຶກສາຮ່ຳຮຽນຄຸນສົມບັດສິນທຳປະຕິວັດ, ແບບແຜນການດຳລົງຊີວິດຂອງບັນພະບຸລຸດທ່ານຜູ້ນຳຢູ່ສະຖານທີ່ສຳຄັນ, ຈັດຕັ້ງໂຄສະນາເຜີຍແຜ່ການເຄື່ອນໄຫວວຽກງານ, ປັບປຸງ ແລະ ຂະຫຍາຍການຈັດຕັ້ງຊາວໜຸ່ມເຍົາວະຊົນ, ສາມາດຂະຫຍາຍສະມາຊິກຊາວໜຸ່ມໄດ້ 2,828 ຄົນ, ສະມາຊິກເຍົາວະຊົນທັນວາໄດ້ 6,704 ນ້ອງ, ອະນຸຊົນທັນວາໄດ້ 11,019 ນ້ອງ, ໄດ້ຈັດຊຸດຝຶກອົບຮົມຕີກອງດຸລິຍາ, ຈັດງານພົບປະຕັ້ງຄ້າຍເຍົາວະຊົນທັນວາ, ປຸກລະດົມສະມາຊິກຊາວໜຸ່ມ ສ້າງຂະບວນການອອກແຮງງານ ແລະ ເຂົ້າຮ່ວມທຸກຂະບວນການຂອງອົງການຈັດຕັ້ງຈັດຂຶ້ນຢ່າງແຂງແຮງ, ພ້ອມທັງໄດ້ຊຸກຍູ້ສ້າງກອງທຶນຊ່ວຍເຫຼືອເຊິ່ງກັນແລະກັນໄດ້ 38 ພາກສ່ວນ, ມີສະມາຊິກ 2,924 ຄົນ, ໄດ້ຮັບເງິນບຳລຸງກອງທຶນ 32 ລ້ານກວ່າກີບ ແລະ ໄດ້ປະຕິບັດນະໂຍບາຍໃຫ້ສະມາຊິກຕາມລະບຽບທີ່ໄດ້ວາງໄວ້, ໄດ້ສົ່ງເສີມການສ້າງອາຊີບ, ສ້າງວຽກເຮັດງານທຳ, ສົ່ງພະນັກງານໄປບຳລຸງ ງຍົກລະດັບຄວາມຮູ້ຄວາມສາມາດ. ນອກນີ້ຍັງໄດ້ມີການແລກປ່ຽນການຮ່ວມມືກັບຊາວໜຸ່ມແຂວງເຫີນານ, ຍຸນນານ, ສປ ຈີນ ແລະ ອື່ນໆ. ໃນວັນທີ 28 ພຶດສະພາ 2026 ຢູ່ທີ່ວັດພະເຈົ້າໃຫຍ່ໄຊທານີ ສິລິມຸງຄຸນວິຫານ ບ້ານໜອງພະຍາ ເມືອງໄຊທານີ ນະຄອນຫຼວງວຽງຈັນ ໃຫ້ຄວາມເມດຕາເຂົ້າຮ່ວມເປັນປະທານພິທີໂດຍ ພະອາຈານໃຫຍ່ ສີທົນ ໄຊຍະວົງສອນ ຮອງປະທານສູນກາງອົງການພຸດທະສາສະໜາສຳພັນລາວ, ຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ ສູນກາງຝ່າຍຄາລະວາດ ເຂົ້າຮ່ວມໂດຍ ທ່ານ ສົມໃຈ ສົງຈົງເຕັງ ຮອງປະທານແນວລາວສ້າງຊາດນະຄອນຫຼວງວຽງຈັນ, ມີບັນດາພະເຖລານຸເຖລະ, ການນຳພັກລັດ, ອຳນາດການປົກຄອງບ້ານ, ຄູອາຈານ, ນ້ອງນັກຮຽນ ແລະ ພຸດທະສາສະນິກະຊົນເຂົ້າຮ່ວມຢ່າງເປັນຂະບວນການ. ໃນພິທີ, ພະອາຈານ ໂສພາ ສີບຸນເຮືອງ ຫົວໜ້າຫ້ອງການກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ, ປະທານອົງການພຸດທະສາສະໜາສຳພັນເມືອງໄຊທານີ ໄດ້ລາຍງານວ່າ ການຈັດພິທີສະເຫຼີມສະຫຼອງວັນເດັກນ້ອຍສາກົນປະຈຳປີ 2026 ພາຍໃຕ້ຫົວຂໍ້ ສົ່ງເສີມການປູກປ່າຮັກສາສິ່ງແວດລ້ອມ ເຊິ່ງເປັນໜ້າທີ່ສຳຄັນທີ່ຈະນຳພາສັງຄົມລາວເປັນສັງຄົມທີ່ອຸດົມສົມບູນໄປດ້ວຍເຍົາວະຊົນຄົນດີ, ມີສິ່ງແວດລ້ອມ ແລະ ເມືອງສີຂຽວອັນສວຍງາມ. ເຊິ່ງງານໃນຄັ້ງນີ້ຈັດຂຶ້ນໂດຍກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງອົງການພຸດທະສາສະໜາສຳພັນລາວ ຮ່ວມກັບອົງການພຸດທະສາສະໜາສຳພັນລາວເມືອງໄຊທານີ ແລະ ໄດ້ຕົກລົງເຫັນດີຈັດຂຶ້ນທີ່ວັດພະເຈົ້າໃຫຍ່ໄຊທານີ ສິລິມຸງຄຸນວິຫານ ບ້ານໜອງພະຍາ ນະຄອນຫຼວງວຽງຈັນ ໂດຍມີວັດຖຸປະສົງຄື ເພື່ອສົ່ງເສີມໃຫ້ເຍົາວະຊົນ ແລະ ຊາວໜຸ່ມລາວ ໄດ້ປູກຈິດສຳນຶກໃນການຮັກສາສິ່ງແວດລ້ອມ, ເພື່ອຈັດກິດຈະກຳໃຫ້ເຍົາວະຊົນໄດ້ສະແດງຄວາມສາມາດ ແລະ ເປັນແບບຢ່າງໃນການອະນຸລັກຮັກສາສິ່ງແວດລ້ອມ, ເຊິ່ງມີກິດຈະກຳປູກປ່າ, ປ່ອຍປາ ແລະ ປ່ອຍນົກ, ທັງສະແດງເຖິງພະລັງຄວາມສາມັກຄີຂອງຄະນະສົງລາວ ແລະ ຊາວເມືອງໄຊທານີ ທີ່ຍາມໃດກໍໃຫ້ຄວາມສຳຄັນ ແລະ ໂອກາດແກ່ເຍົາວະຊົນລາວ ໃນຖານະອະນາຄົດຂອງຊາດ, ເພາະເຫັນຄວາມສຳຄັນຂອງເຍົາວະຊົນລາວ ໃຫ້ເປັນຄົນດີມີສິນລະທຳ, ເຂົ້າໃກ້ຄຳສອນພຸດທະສາສະໜາ ແລະ ວັດວາອາຮາມ, ຈຶ່ງໄດ້ຈັດງານຂຶ້ນເພື່ອເປັນແບບຢ່າງໃນການອະນຸລັກຮັກສາສິ່ງແວດລ້ອມໃຫ້ແກ່ສັງຄົມລາວໃນຄັ້ງນີ້. ຂໍຈະເລີນພອນນະມັດສະການ ຂ້ານ້ອຍ ຫຼື ອາດຕະມາພາບ ພະອາຈານ ປອ ມະຫາໂສພາ ສີບຸນເຮືອງ ຄະນະກຳມະການ ອພສ ສູນກາງ, ຫົວໜ້າຫ້ອງການກຳມາທິການເຜີຍແຜ່ ແລະ ສິນລະທຳ ແລະ ປະຕິບັດກຳມະຖານ, ປະທານອົງການພຸດທະສາສະໜາສຳພັນເມືອງໄຊທານີ. ໄຊທານີ. ມື້ນີ້ທາງວັດພະເຈົ້າໃຫຍ່ໄຊທານີ ສິລິມຸງຄຸນ ບ້ານໜອງພະຍາ ເມືອງໄຊທານີ ນະຄອນຫຼວງວຽງຈັນ ໄດ້ຈັດກິດຈະກຳປູກຕົ້ນໄມ້ ເພື່ອສະເຫຼີມສະຫຼອງວັນເດັກແຫ່ງຊາດ. ດັ່ງນັ້ນ ໃນການສ້າງກິດຈະກຳຄັ້ງນີ້ ໄດ້ມີບັນດາບ້ານທີ່ອ້ອມຂ້າງ ກໍຄືພາກສ່ວນທີ່ກ່ຽວຂ້ອງ ໂດຍສະເພາະບ້ານໜອງພະຍາ ໄດ້ມີອຳນາດການປົກຄອງບ້ານໜອງພະຍາ, ໄດ້ມີໂຮງໝໍແມ່ ແລະ ເດັກ, ໄດ້ມີໂຮງຮຽນ, ໄດ້ມີຄ້າຍທະຫານ, ໄດ້ມີກຸ່ມບ້ານ ແລ້ວກໍໄດ້ມີປົກຄອງເມືອງໄຊທານີ, ໄດ້ມີນະຄອນຫຼວງວຽງຈັນ ໂດຍທຸກພາກສ່ວນໄດ້ເຂົ້າຮ່ວມໃນການສະເຫຼີມສະຫຼອງວັນເດັກແຫ່ງຊາດ ມີສາມຈຸດປະສົງ. ຈຸດປະສົງອັນທີໜຶ່ງ ກໍເພື່ອສົ່ງເສີມເຍົາວະຊົນ ແລະ ຊາວໜຸ່ມລາວ ປູກຈິດສຳນຶກຮັກສາສິ່ງແວດລ້ອມ. ຈຸດປະສົງອັນທີສອງ ກໍເພື່ອຈັດກິດຈະກຳເຍົາວະຊົນສະແດງຄວາມຮູ້ຄວາມສາມາດ ແລະ ເປັນການເປັນແບບຢ່າງໃຫ້ແກ່ການອະນຸລັກສິ່ງແວດລ້ອມ, ເຊິ່ງມີກິດຈະກຳປູກປ່າ, ປ່ອຍປາ ແລະ ກໍປ່ອຍນົກ ເພື່ອສະແດງພະລັງຄວາມສາມັກຄີຂອງຄະນະສົງທົ່ວເມືອງໄຊທານີ ແລະ ຊາວບ້ານໜອງພະຍາ ເມືອງໄຊທານີ ທົ່ວນະຄອນຫຼວງ. ອັນນີ້ຖືວ່າເປັນໂຄງການ ຫຼືວ່າເປັນໂຄງການແບບຢ່າງ ທີ່ວ່າພວກເຮົາໄດ້ສົ່ງເສີມເຍົາວະຊົນຄົນລຸ້ນໃໝ່ ໃຫ້ຮູ້ຈັກອະນຸລັກສິ່ງແວດລ້ອມ, ໃຫ້ຮູ້ຈັກການມີເມດຕາ ກໍຄືການປ່ອຍນົກ, ການປູກຕົ້ນໄມ້ກໍເພື່ອເປັນທີ່ເພິ່ງ, ເປັນຮົ່ມໂພຮົ່ມໄຊ, ການປ່ອຍປາ ກໍເພື່ອເປັນການເຄົາລົບຄວາມເມດຕາຂອງມະນຸດຊຶ່ງກັນແລະກັນ ໃຫ້ຢູ່ຊຸ່ມກິນເຢັນ. ດັ່ງນັ້ນແລ້ວ ອັນນີ້ເປັນຄຳສອນຂອງອົງສຳມາສຳພຸດທະເຈົ້າ ທີ່ຄົນລາວພວກເຮົາຈະຕ້ອງເອົາໃຈໃສ່ ໄດ້ເຮັດກິດຈະກຳດັ່ງກ່າວນີ້ ແລ້ວກະສົ່ງເສີມກິດຈະກຳດັ່ງກ່າວນີ້. ໃນເມື່ອໂຄງການພວກເຮົາໄດ້ສ້າງຂຶ້ນມາແລ້ວ ພວກເຮົາກໍຈະມີການອະນຸລັກປ່າ, ອະນຸລັກຕົ້ນໄມ້ ແລ້ວກະອະນຸລັກສິ່ງແວດລ້ອມ. ດັ່ງນັ້ນ ໂດຍສະເພາະໂຄງການດັ່ງກ່າວນີ້ ເມື່ອພວກເຮົາໄດ້ມີການປູກແລ້ວ ພວກເຮົາກໍຈະມີການອະນຸລັກຮັກສາເປັນຢ່າງດີ ເພື່ອໃຫ້ເກີດຜົນອອກໝາກອອກດອກໄດ້ເປັນຢ່າງດີ. ດັ່ງນັ້ນ ໃນນາມອົງການເຜີຍແຜ່ສິນລະທຳປະຕິບັດກຳມະຖານສູນກາງ ອພສ ຈຶ່ງຂໍຂອບອົກຂອບໃຈ ຂໍຂອບຄຸນຂອບບຸນໃນທຸກພາກສ່ວນທີ່ມາຮ່ວມໃນກິດຈະກຳໃນຄັ້ງນີ້. ດັ່ງນັ້ນ ອາດຕະມາພາບຈຶ່ງຂໍອຳນວຍອວຍໄຊໃຫ້ທຸກທ່ານມີແຕ່ຄວາມສຸກຄວາມຈະເລີນ, ຫາຍທຸກຫາຍໂສກ ຫາຍໂລກ ຫາຍໄພ ຫາຍພະຍາດໂລຄາ. ຕໍ່ໄປກໍຂໍໃຫ້ສຸກກາຍສຸກໃຈດ້ວຍເທີ້ນ. ພາຍໃນງານນອກຈາກຈະໄດ້ພ້ອມພຽງການປູກຕົ້ນໄມ້ ແລະ ປ່ອຍປາລົງສູ່ໜອງນ້ຳແລ້ວ, ຍັງມີກິດຈະກຳໃຫ້ນ້ອງນັກຮຽນໄດ້ສະແດງຄວາມສາມາດ, ລະບາຍສີໃສ່ຮູບພາບທຳມະຊາດຕ່າງໆ ແລະ ຮັບຊົມການສະແດງສິລະປະຂອງນ້ອງໆນ້ອຍນັກຮຽນ, ສ້າງຄວາມເບີກບານມ່ວນຊື່ນ. ໃນໂອກາດນີ້, ທາງອົງການພຸດທະສາສະໜາສຳພັນລາວເມືອງ ແລະ ຄະນະອອກຕົນຍາດໂຍມກໍໄດ້ມອບອຸປະກອນການສຶກສາໃຫ້ແກ່ຫ້ອງການສຶກສາເມືອງ ແລະ ແຈກຢາຍຂອງຂວັນວັນເດັກໃຫ້ແກ່ນ້ອງນັກຮຽນຕື່ມອີກ. ໃນວັນທີ 25 ພຶດສະພາ 2026 ກົມພາສີກະຊວງການເງິນຮ່ວມກັບໂຄງການໃຈກ້າໄດ້ເປີດຊຸດຝຶກອົບຮົມໃນຫົວຂໍ້ ການບໍລິຫານບຸກຄະລາກອນໃຫ້ພະນັກງານລັດຖະກອນກົມພາສີ ເພື່ອສ້າງເປັນຄູຝຶກ, ໂດຍການເຂົ້າຮ່ວມເປັນປະທານຂອງທ່ານ ພຸດທະນິກອນ ເຄນນະວົງ ຮອງຫົວໜ້າກົມພາສີ, ມີທ່ານ ອາກິ ຢາມາໂມໂຕ ຊ່ຽວຊານໃຈກ້າປະຈຳກົມພາສີ, ຄະນະຄູຝຶກຈາກກົມພາສີຍີ່ປຸ່ນ ແລະ ນັກສຳມະນາກອນຂອງຂະແໜງພາສີເຂົ້າຮ່ວມ. ໃນກອງປະຊຸມ, ທ່ານ ພຸດທະນິກອນ ເຄນນະວົງ ຮອງຫົວໜ້າກົມພາສີ ໄດ້ກ່າວຄຳເຫັນເປີດຊຸດຝຶກອົບຮົມຄັ້ງນີ້ວ່າ, ການຝຶກອົບຮົມຄັ້ງນີ້ແມ່ນມີຄວາມສຳຄັນໃນການຜັນຂະຫຍາຍແຜນພັດທະນາຂະແໜງພາສີ ໃນໄລຍະປີ 2026 ຫາ 2030 ໂດຍສະເພາະການພັດທະນາບຸກຄະລາກອນຂະແໜງພາສີໃຫ້ມີຄວາມຮູ້ ແລະ ທັກສະຕອບສະໜອງໃຫ້ແກ່ໜ້າທີ່ວຽກງານຂະແໜງພາສີ, ເຊິ່ງໄດ້ເນັ້ນຫົກກຸ່ມວຽກຕົ້ນຕໍຄື ສາລະບານສິນຄ້າລະບົບເອກະພາບ ແລະ ການຈຸດລະຫັດສິນຄ້າ, ການກຳນົດມູນຄ່າແຈ້ງພາສີ, ການກຳນົດແຫຼ່ງກຳເນີດສິນຄ້າ, ຂັ້ນຕອນລະບຽບການການແຈ້ງພາສີ, ການບໍລິຫານຄວາມສ່ຽງ, ການກວດກາຫຼັງການແຈ້ງພາສີ ແລະ ວຽກຫັນເປັນທັນສະໄໝ. ການພັດທະນາບຸກຄະລາກອນໃຫ້ທັນກັບຍຸກດິຈິຕອນ ແມ່ນຄວາມເປັນພາວະວິໄສທີ່ເຊື່ອມໂຍງໃນສະພາບການເສດຖະກິດເຊື່ອມຈອດກັບພາກພື້ນ ແລະ ສາກົນ, ຈຶ່ງເປັນພາລະກິດຫຼັກທີ່ຕ້ອງໃຫ້ຄວາມສຳຄັນ ແລະ ຍົກລະດັບວຽກງານດັ່ງກ່າວ, ສ້າງຄວາມເຂັ້ມແຂງໃນການຄຸ້ມຄອງ, ບໍລິຫານວຽກງານຂະແໜງພາສີໃຫ້ມີປະສິດທິພາບສູງຕາມມາດຕະຖານສາກົນຂອງພະນັກງານ, ການເພີ່ມທະວີການບໍລິການແກ່ຜູ້ເສຍພາສີໃຫ້ມີຄວາມສະດວກໂປ່ງໃສ. ການຝຶກອົບຮົມໃນຄັ້ງນີ້ແມ່ນຈະໄດ້ຮັບຟັງການບັນຍາຍຈາກວິທະຍາກອນ ແລະ ຊ່ຽວຊານຈາກກົມພາສີປະເທດຍີ່ປຸ່ນ ທາງດ້ານວິຊາການ ແລະ ງົບປະມານ ເພື່ອຊ່ວຍໃຫ້ການພັດທະນາບຸກຄະລາກອນໃນການຝຶກອົບຮົມການສ້າງເປັນຄູຝຶກຄັ້ງນີ້ ກ້າວໜ້າໄປຢ່າງຕໍ່ເນື່ອງ ທຽບທັນກັບພາກພື້ນ ແລະ ສາກົນ. ພ້ອມນີ້, ປະທານກອງປະຊຸມຍັງເນັ້ນໜັກໃຫ້ນັກສຳມະນາກອນຜູ້ເຂົ້າຮ່ວມຝຶກອົບຮົມແລກປ່ຽນປະສົບການ ແລະ ຖອດຖອນນຳເອົາຄວາມຮູ້ໄປປະຍຸກໃຊ້ໃນວຽກງານຈິງ, ພັດທະນາບຸກຄະລາກອນໃຫ້ກາຍເປັນກຳລັງແຮງອັນສຳຄັນໃຫ້ແກ່ພະນັກງານຂະແໜງພາສີ, ປະຕິບັດໜ້າທີ່ໃຫ້ມີປະສິດທິພາບສູງຕາມທິດຫັນການເງິນແຫ່ງລັດເປັນທັນສະໄໝ. ທີ່ມີຂຶ້ນໃນວັນທີ 27 ພຶດສະພາ 2026 ທີ່ສານປະຊາຊົນພາກກາງ, ໂດຍການເປັນປະທານຂອງທ່ານ ໄພວີ ສີບົວລີພາ ເລຂາຄະນະບໍລິຫານງານພັກ, ປະທານສານປະຊາຊົນສູງສຸດ, ມີບັນດາຄະນະສານປະຊາຊົນພາກກາງ, ແຂກຖືກເຊີນຈາກສະພາປະຊາຊົນນະຄອນຫຼວງວຽງຈັນ ພ້ອມດ້ວຍພະນັກງານຫຼັກແຫຼ່ງເຂົ້າຮ່ວມ. ໂອກາດນີ້, ທ່ານ ພັນສີ ທັນນະວົງ ຮັກສາການປະທານສານປະຊາຊົນພາກກາງ ໄດ້ລາຍງານໃຫ້ຮູ້ວ່າ, ໃນໄລຍະຜ່ານມາ, ຄະນະໜ່ວຍພັກຮາກຖານ, ຄະນະນຳສານ ປະຊາຊົນພາກກາງ ໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ພະນັກງານລັດຖະກອນເປັນປົກກະຕິ, ໂດຍສະເພາະເນື້ອໃນຈິດໃຈມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ນຳມາຈັດຕັ້ງເຜີຍແຜ່ ເຮັດໃຫ້ສະມາຊິກພັກ, ພະນັກງານລັດຖະກອນໄດ້ຮັບຮູ້, ເຂົ້າໃຈ ແລະ ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ, ມີຄວາມອຸ່ນອຽງ, ທຸ່ນທ່ຽງ, ມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ມີຈັນຍາບັນຈັນຍາທຳ, ມີຄວາມບໍລິສຸດຊື່ສັດ, ໂປ່ງໃສ, ມີຄວາມຮັບຜິດຊອບສູງ ແລະ ມີຜົນສຳເລັດຕໍ່ໜ້າທີ່ວຽກງານທີ່ພັກລັດ ແລະ ການຈັດຕັ້ງມອບໝາຍໃຫ້. ຜ່ານການເຄື່ອນໄຫວການແກ້ໄຂຄະດີຂອງແຕ່ລະຄະນະສານ ໃນໄລຍະນັບແຕ່ເດືອນມັງກອນຫາເດືອນພຶດສະພາ 2026 ເຫັນໄດ້ວ່າ ຕົວເລກຄະດີທີ່ຄ້າງມາທັງໝົດ 201 ເລື່ອງ, ເຂົ້າໃໝ່ 311 ເລື່ອງ, ລວມ 512 ເລື່ອງ, ໄດ້ແກ້ໄຂ ແລະ ພິພາກສາແລ້ວ 232 ເລື່ອງ, ປັດຈຸບັນພວມດຳເນີນ 280 ເລື່ອງ. ສະເພາະຄະນະສານອາຍາຄ້າງມາ 48 ເລື່ອງ, ເຂົ້າໃໝ່ 123 ເລື່ອງ, ລວມຄະດີທັງໝົດ 171 ເລື່ອງ, ແກ້ໄຂສຳເລັດທັງໝົດ 92 ເລື່ອງ, ພວມດຳເນີນ 79 ເລື່ອງ. ຄະນະສານແພ່ງຄ້າງມາ 125 ເລື່ອງ, ເຂົ້າໃໝ່ 150 ເລື່ອງ, ລວມຄະດີ 275 ເລື່ອງ, ແກ້ໄຂສຳເລັດ 112 ເລື່ອງ, ພວມດຳເນີນ 163 ເລື່ອງ. ຄະນະສານການຄ້າຄ້າງມາ 16 ເລື່ອງ, ເຂົ້າໃໝ່ 15 ເລື່ອງ, ລວມຄະດີ 31 ເລື່ອງ, ແກ້ໄຂສຳເລັດ 12 ເລື່ອງ, ພວມດຳເນີນ 19 ເລື່ອງ. ຄະນະສານຄອບຄົວຄ້າງມາເຈັດເລື່ອງ, ເຂົ້າໃໝ່ 15 ເລື່ອງ, ລວມຄະດີ 22 ເລື່ອງ, ແກ້ໄຂສຳເລັດ 13 ເລື່ອງ, ພວມດຳເນີນເກົ້າເລື່ອງ. ຄະນະສານແຮງງານຄ້າງມາສາມເລື່ອງ, ເຂົ້າໃໝ່ຫົກເລື່ອງ, ລວມຄະດີເກົ້າເລື່ອງ, ແກ້ໄຂສຳເລັດສາມເລື່ອງ, ພວມດຳເນີນຫົກເລື່ອງ. ຄະນະສານເດັກຄ້າງມາສອງເລື່ອງ, ເຂົ້າໃໝ່ສີ່ເລື່ອງ, ລວມຄະດີຫົກເລື່ອງ, ແກ້ໄຂສຳເລັດທັງໝົດສອງເລື່ອງ, ພວມດຳເນີນສີ່ເລື່ອງ. ແຍກໃຫ້ເຫັນລະຫວ່າງຄະດີຂັ້ນອຸທອນ ແລະ ຂັ້ນລົບລ້າງ. ຄະດີຂັ້ນອຸທອນຄ້າງມາແຕ່ປີ 2025 ມີ 176 ເລື່ອງ, ເຂົ້າໃໝ່ 231 ເລື່ອງ, ລວມ 407 ເລື່ອງ, ສາມາດແກ້ໄຂໄດ້ 180 ເລື່ອງ, ກວມເອົາ 44.22 ສ່ວນຮ້ອຍ. ປັດຈຸບັນພວມດຳເນີນ 227 ເລື່ອງ. ຄະດີຂັ້ນລົບລ້າງຄ້າງມາແຕ່ປີ 2025 ມີ 25 ເລື່ອງ, ເຂົ້າໃໝ່ 80 ເລື່ອງ, ລວມ 105 ເລື່ອງ, ສາມາດແກ້ໄຂໄດ້ 52 ເລື່ອງ, ພວມດຳເນີນ 53 ເລື່ອງ. ຈາກນັ້ນ ຄະນະຮັບຜິດຊອບກໍໄດ້ຜ່ານຂໍ້ຕົກລົງໃນການຍົກຍ້າຍ, ສັບປ່ຽນບ່ອນປະຈຳການ ແລະ ການແຕ່ງຕັ້ງຜູ້ຮັກສາການສານປະຊາຊົນພາກກາງຄົນໃໝ່ ເລກທີ 504 505 507/ສປສສ ໂດຍໄດ້ຍົກຍ້າຍທ່ານ ພັນສີ ທັນນະວົງ ຜູ້ພິພາກສາຊັ້ນສານ ຮັກສາການປະທານສານປະຊາຊົນພາກກາງ ໄປຮັບໜ້າທີ່ໃໝ່ຢູ່ສານປະຊາຊົນສູງສຸດ ແລະ ໄດ້ແຕ່ງຕັ້ງທ່ານ ທະນົງສັກ ລາຊະພົນ ຜູ້ພິພາກສາຊັ້ນສີ່ ຮອງຫົວໜ້າຄະນະສານປົກຄອງສານປະຊາຊົນສູງສຸດ ໄປເປັນຮັກສາການປະທານສານປະຊາຊົນພາກກາງ.